ເລີ່ມລະເດີ ບຸນນະມັດສະການພະທາດເມືອງເກົ່າພີ່ນ້ອງ. ດຽວພາມາເລາະເບິ່ງບັນຍາກາດຢູ່ທາງຝັ່ງລາວນຳກັນ. ປາດພີ່ນ້ອງ ຕາແຊບຂະໜາດເລີຍ ຍຳຈີນເນາະ ເພິ່ນຂາຍ ເພິ່ນເອົາ ເຄື່ອງລ້ຽງສັບລາບ. ອັນນີ້ຊົງຢີນຂາຍເທົ່າໃດ? ຊົງຢີນເຮົາຂາຍ 95 ເປັນງານປາຍເດນີ້. ມືສອງຫວາ? ມືໜຶ່ງ. ມືໜຶ່ງ. ມາແຕ່ໄທແລ້ວກະແວ່ຫຼິ້ນບຸນເລີຍ. ໂອ້ ເອົາ ເປັນຄືມາແຕ່ໄທ? ໄປເຮັດວຽກຢູ່ໄທມາ. ໂອ້ ໄປເຮັດງານຢູ່ໄທ. ຄືບຸນນະຄອນພະນົມໜ້າຈະແລ້ວກ່ອນເນາະ ຕໍ່ມາກໍເປັນບຸນພະທາດເມືອງເກົ່າເດີພີ່ນ້ອງເດີ ໃກ້ໆກັນເນາະ ບ້ານເຮົາກະ ຄັນຊິວ່າໄປກະ ໂອ້ ພີ່ນ້ອງເອີຍ ນ້ຳຂອງຂ້າມເທົ່ານັ້ນເອງເນາະ ກະສ່ຳກັບບ້ານພີ່ເມືອງນ້ອງໃກ້ໆກັນສ່ຳນີ້. ສະບາຍດີພໍ່ແມ່ພີ່ນ້ອງທາງຝັ່ງລາວຝັ່ງໄທ ແລ້ວກໍຢູ່ຕ່າງປະເທດ. ມື້ນີ້ກໍພາມາເອົາບຸນນຳກັນເນາະ ຫຼັງຈາກໄປທ່ຽວພະທາດພະນົມມາແລ້ວ ຂ້າມໄປອີກຟາກໜຶ່ງກໍຄືທ່າແຂກແຂວງຄຳມ່ວນເນາະພີ່ນ້ອງເນາະ. ພະທາດເມືອງເກົ່າກໍຖືວ່າເປັນບຸນປະເພນີທີ່ວ່າໃກ້ຄຽງກັນເນາະພີ່ນ້ອງເນາະ. ດຽວນ້ອງຈະພາມາເບິ່ງບັນຍາກາດຢູ່ທາງຝັ່ງລາວກັນເນາະພີ່ນ້ອງ ບຸນຝັ່ງລາວ ແລ້ວກໍກາບໄຫວ້ຂໍພອນສິ່ງສັກສິດນຳກັນເດີພີ່ນ້ອງເດີ. ຢູ່ທາງຟາກນີ້ນີ້ກໍມີກິດຈະກຳຫຼາຍຢ່າງເດ້ ບໍ່ວ່າຈະເປັນຂົວເຊບໍ່ ຟ້ອນລຳວົງລຳວົງ ອີ່ຫຍັງຕ່າງໆເນາະ. ຜູ້ໃດເຄີຍຂ້າມມາກັນບໍ່ເນາະ ມັກມາທ່ຽວຈຸດໃດໝ່ອງໃດເນາະ ຄອມເມັນບອກນ້ອງແດ່ເດີ. ໄປ ດຽວເຮົາມາໄຫວ້ພະທາດເມືອງເກົ່າກັນກ່ອນເດີ. ສະບາຍດີ. ສະບາຍດີໄດ້ໄໝ? ສະບາຍດີ ສະບາຍດີ. ອັນນີ້ຫຼານສາວເນາະ ໝວຍເລັກ ມື້ນີ້ນະ ມື້ນີ້ໝວຍເລັກຊິພາປ້ານ້ອງໄປຫຼິ້ນໃສມື້ນີ້? ຂີ່ຊິງຊ້າບໍ? ທ່ຽວງານ ພະທາດສີໂຄດຕະບອງເນາະ. ໄປຫຼິ້ນກັບອີ່ແມ່ຖ້າເດີ. ອັນນີ້ກໍຄືທາງດ້ານໜ້າເນາະພີ່ນ້ອງເນາະ ເພິ່ນກໍຕົບແຕ່ງສວຍງາມເລີຍເດ້ນີ້ ແຕ່ວ່າເຮົາຍັງບໍ່ໄດ້ໄປບູຊາດອກໄມ້ເທື່ອ. ດຽວເຮົາມາກາບຂໍພອນເພິ່ນກັນຈັກຮອບໜຶ່ງກ່ອນເນາະ. ອັນນີ້ແມ່ອອກຊື່ວ່າຈັ່ງໃດ? ແມ່ອອກນຸ ມາແຕ່ບ້ານໃດ? ບໍ່ມີດອກໄມ້ ຂໍ ມາແຕ່ຊຳເໜືອ ໂມທະນາປັດໄຈໃຫ້ເທົ່າໃດ? 50,000 ກີບ ສາທຸ. ມື້ນີ້ກໍເປັນມື້ອຸ່ນແລ້ວເນາະແມ່ ມື້ງານແທ້ໆແມ່ນເພິ່ນເລີ່ມມື້ໃດ? ງານແທ້ໆກະມື້ 13 ຄ່ຳ 14 ຄ່ຳ ແລ້ວມື້ແຫ່ປາສາດເຜິ້ງ 2 ໂມງ 3 ໂມງ. ງານກະເລີ່ມ 13 ຄ່ຳ ຫາຈັກຄ່ຳແມ່? 15 ຄ່ຳ. ຫາ 15 ຄ່ຳ. ງານແທ້ໆກະສອງມື້ບໍ? ສາມມື້ ສາມມື້. ມື້ອັນ 13 ກໍເລີ່ມແລ້ວ ແຕ່ຕອນເຊົ້າ 13 ຄ່ຳ. ໂອ້ ງານແທ້ໆລະສາມມື້ເນາະ. ອັນນີ້ມັນ 9 ຄ່ຳເນາະແມ່ເນາະ. 9 ຄ່ຳ. ໄປ ເພິ່ນກະໄຫຼໄປຍາວໆ. ແມ່ຄ້າສາວຂາຍເດ້ຊະເນາະ. ຍາດໂຍມ ຂາຍເຄື່ອງຂາຍຂອງ. ມື້ກີ້ນີ້ໄປໄຫວ້ພະທາດເພິ່ນມາແລ້ວ ແລ້ວກໍພາມາເບິ່ງເຈົ້າສີໂຄດຕະບອງເນາະ ກໍຄືພະທາດທີ່ວ່າເຮົາໄປມື້ກີ້ນີ້. ອັນນີ້ກໍຄືພະທາດຂອງເພິ່ນ ແລະນີ້ກໍຄືຮູບປັ້ນຂອງເພິ່ນເນາະພີ່ນ້ອງເນາະ. ນີ້ມາເບິ່ງໃກ້ໆເລີຍ. ສາທຸ ອຸທິດສາເທວະດາຄຸ້ມຄອງ. ຫຼັງຈາກໄຫວ້ທາດແລ້ວເນາະພີ່ນ້ອງ ຍ່າງອອກມາທາງດ້ານນອກກໍຈະເປັນໂຊນທີ່ແບບອາຫານການກິນ ແລ້ວກໍບ່ອນຫຼິ້ນ ຊື້ເຄື່ອງກິດຈະກຳຕ່າງໆເນາະ ແລ້ວກໍມາຢຸດທີ່ຮ້ານໄສ້ກອກອີສານ. ອັນດັບແລກກໍເນາະ ຕ້ອງອຸ່ນທ້ອງກັນກ່ອນ. ດຽວມາເບິ່ງວ່າເພິ່ນຂາຍຈັ່ງໃດເນາະພີ່ນ້ອງ. ໂອ້ ເພິ່ນເຮັດເປັນກ່ອງເປັນກ່ອງເລີຍ ນີ້ຄວັນອອກທວນໆ. ອັນນີ້ແມ່ນເພິ່ນປີ້ງເຕົາຖ່ານເລີຍເດີພີ່ນ້ອງນີ້ເດີ. ກ່ອງ ໂອ້ ກ່ອງລະ 30 ພັນແມ່ນບໍ່? ກ່ອງໜຶ່ງຈັກພັນນີ້ອ້າຍ? ຂາຍເປັນລູກ. ຂາຍເປັນລູກ. ຈັກລູກເລີ່ມຕົ້ນ? ຫ້າລູກ 10. ຫ້າລູກ 10 ພັນ. ໂອ້ ຄືເສັ້ນເບິດນີ້ປະມານຈັກລູກນີ້ອ້າຍ? ຫຼາຍຢູ່ເດ້. ເຮັດເອງເລີຍບໍ່ອ້າຍ? ແມ່ນ. ໂອ້ ໂອ້ຍ ເຮົາກໍໄປຮັບມາຄືກັນນີ້ແຫຼະ. ໃນອັນພໍຊີມແລ້ວບໍ່ໄດ້ ມີພໍຊີມ. ປາດ ຄວັນອອກຕວດໆກັນເນາະພີ່ນ້ອງ. ດຽວເຮົາຈະມາປະເດີມດ້ວຍໄສ້ກອກ ດຽວຖ້າຊິມນຳກັນ ແລ້ວກໍໄປເລາະຕື່ມ. ອູ້ ເບິ່ງເຂົາເຈົ້າຈັດໄຟງາມໆເດ້ພີ່ນ້ອງເອີຍ. ນີ້ ຄືບຸນນະຄອນພະນົມໜ້າຈະແລ້ວກ່ອນເນາະ ຕໍ່ມາກໍເປັນບຸນພະທາດເມືອງເກົ່າເດີພີ່ນ້ອງເດີ. ໃກ້ໆກັນເນາະ ບ້ານເຮົາກະສຽງປາກເວົ້າເນາະພີ່ນ້ອງ. ຄັນຫາກວ່າໄດ້ມາທ່ຽວທາງນີ້ເນາະ ທາງນະຄອນພະນົມກັບທີ່ທ່າແຂກນະ ປາກຄ້າຍໆກັນເລີຍເນາະ. ຄັນຊິວ່າໄປກະ ໂອ້ ພີ່ນ້ອງເອີຍ ນ້ຳຂອງຂ້າມເທົ່ານັ້ນເອງເນາະ ກະສ່ຳກັບບ້ານພີ່ເມືອງນ້ອງໃກ້ໆກັນສ່ຳນີ້. ໄສ້ກອກອີສານພີ່ນ້ອງ ຫ້າໜ່ວຍ 10 ພັນກີບເນາະ ກະບໍ່ຮອດ 20 ບາດ. ໃນນີ້ເພິ່ນກະມີຂີງດອງ ມີຜັກໃຫ້ ຄ້າຍໆຄືກັບຢູ່ທາງຝັ່ງໄທເລີຍ. ກະງາມມັນ ງາມມັນດຽວກັບຫຍ້າ ນຸ້ມໆ ຫອມໆ ຫວານໆ ມີຮ້ອນພ້ອມ. ໄປລອງກິນອັນອື່ນຕໍ່. ປາດ ພີ່ນ້ອງ ຕາແຊບຂະໜາດເລີຍ ຍຳຈີນເນາະ ເພິ່ນຂາຍ ເພິ່ນເອົາເຄື່ອງລ້ຽງສັບລາບ. ບໍ່ຮູ້ວ່າເພິ່ນຂາຍຂີດເທົ່າໃດເນາະນີ້. ອັນນີ້ແມ່ນຂາຍຂີດເທົ່າໃດເຈົ້າ? ຂີດ 25 ພັນ. ອັນນີ້ແມ່ນຍຳຈີນແມ່ນບໍ່? ໂດຍ ຂໍຖາມແດ່ ງານນີ້ເລີ່ມຕັ້ງແຕ່ມື້ນີ້ຫາມື້ໃດ? ວັນທີ 2. ວັນທີ 2 ເດືອນ 2 ເປັນມື້ສຸດທ້າຍ. ມາແຕ່ທາງໃດນີ້ໄດ້? ອ້າວ ວຽງພຸ້ນຫວາ? ໂອ້ ປົກກະຕິມັນຂາຍຢູ່ໃສ? ເລາະຕາມງານ. ລົງບູດແມ່ນບໍ່? ອໍ ມາແຕ່ວຽງຈັນ. ຈັກມື້ນີ້ງານເລີກ? ເລີ່ມມື້ນີ້ແຫຼະ. ໄດ້ມາຂາຍເລີ່ມມື້ນີ້. ກໍເລີ່ມຂາຍມື້ນີ້ໄປ. ປະມານ 7 ມື້ບໍ່? 7 ມື້ 7 ຄືນເນາະ ພີ່ນ້ອງມາຊື້ໄດ້. ຂີດໜຶ່ງເທົ່າໃດນະ? 25 ພັນ. 25 ພັນ. ປ້າດ ມີແຕ່ແນວເປັນຕາແຊບພຸ້ນນະພີ່ນ້ອງ. ເອົາ ຜູ້ໃດຢາກມາລອງຊິມເນາະພີ່ນ້ອງ ຍຳຈີນຢູ່ລາວເນາະ ມາຊື້ໄດ້ເນາະ ຮ້ານເຈ້ດອນລີ້ ສາຍຕີ້ແຊບເວີ. ສະຖານທີ່ຢູ່ບ່ອນໃດນີ້? ສະຖານທີ່ ສະຖານທີ່ຢູ່ມຸມໃດ? ຈຸດນີ້ເຂົາເອີ້ນ ໜ້າກົມມາລຽນບໍ? ໜ້າວັດ. ໜ້າປະຕູໂຂງ. ໜ້າປະຕູ ທາງດ້ານໜ້າກົມມາລຽນ ຫຼືວ່າປະຕູໂຂງເນາະ ພີ່ນ້ອງ ຍ່າງເຂົ້າມາຈະເຈີຊຸມໜອງໃກ້ໆ ແລ້ວມັນຮຸ່ງໆ ບ່ອນນັ້ນແຫຼະພີ່ນ້ອງ ຊ້າຍຂວາມາໄດ້ເດີ. ເດີ ຂອບໃຈເດີ. ໂອ້ ອັນນີ້ປົກກະຕິເຂົາຂາຍຢູ່ໃສນະ? ເລາະຂາຍໄປແຕ່ລະບຸນໃຫຍ່. ໂອ້ ເລາະຂາຍໄປແຕ່ລະງານເນາະ. ເຈົ້າ ນັ້ນແຫຼະ. ຂາຍຈັ່ງໃດນີ້? ຢູ່ຮອດບ້ານເຈົ້າກໍໄປຊື້ໃສ່ຂ້ອຍ. ໂດຍ ແມ່ນໆໆ. ເບິ່ງເຈົ້າທຸກມື້ ເຈົ້າລົງຫັ້ນນະ. ແມ່ນບໍ່? ກົດໄລໃຫ້ຂ້ອຍຢູ່ບໍ່? ກົດລະວ່າ ກົດຕະຫຼອດເລີຍ. ແມ່ນບໍ່? ແມ່ນແຫຼະ. ອັນນີ້ເຈົ້າຂາຍຖົງເທົ່າໃດ? 10 ພັນ. 10 ພັນເນາະ ພີ່ນ້ອງມາຊື້ໄດ້ເນາະ ໜ້າພະທາດເນາະ ໄດ້ກິນຫຼາຍໆເດ້ນີ້. ຕົວໃຫຍ່ລະ 20 ພັນ. ແຕ່ວ່າຂາຍຖືກກວ່າທີ່ຊິໄດ້ກຳໄລຢູ່ຫວາ? ໄດ້ກຳໄລດີຢູ່ບໍ່ອ້າຍ? ປີນີ້ຄ່າທີ່ມັນຖືກກໍເລີຍຂາຍຖືກ. ໂອ້ ຊາວເທົ່າໃດນີ້? ມັນຖືກແທ້ປີນີ້ວ່າຄູບາຂາຍເອງ. ບອກເຂົາແດ່ ອັນຫ້າ ແມັດໜຶ່ງ 5 ແສນກີບ. ຮະ? ແມັດໜຶ່ງ 5 ແສນ. ແລ້ວເຂົາຂາຍຢູ່ເທົ່າໃດ? 4 ແມັດ 4 ແມັດ ແມັດໜຶ່ງ 5 ແສນ. ຂາຍກັນເອົານະ. ອໍ ເນາະ ຖືວ່າລາຄາໜ້າຮັກເລີຍ. ໂດຍ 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 ເຮງໝານໆເດີ. ເຈົ້າ. ຍ່າງເລາະມາໄດ້ໜ້ອຍໜຶ່ງນະພີ່ນ້ອງ ດຽວຊິພາມາອີກໂຊນ ກໍຄືເປັນໂຊນເສື້ອຜ້າເນາະ. ກໍຈະເປັນທັງເສື້ອຜ້າລາວບໍ ຈີນບໍ ຫວຽດບໍ ໄທບໍເນາະພີ່ນ້ອງ. ອີກໂຊນໜຶ່ງທີ່ຈະມາກໍຄືຮ້ານເສື້ອຜ້າຂອງໝູ່ນ້ອງເອງເນາະ ເພິ່ນຂາຍຢູ່ທາງໜ້າຂອງພະຍາສີໂຄດຕະບອງເນາະພີ່ນ້ອງເນາະ. ອ່ະ ດຽວມາເບິ່ງກັນກ່ອນ ຢູ່ໃສເນາະ? ນີ້ຢູ່ຂ້າງໜ້ານີ້ເລີຍ. ເຈີແລ້ວ ເຈີແລ້ວ ເຈີເຈົ້າຂອງຮ້ານແລ້ວ. ສະບາຍດີນ້ອງນາງ. ສະບາຍດີ. ເປັນຈັ່ງໃດຂາຍເຄື່ອງມື້ນີ້? ມື້ນີ້ກະມາເລື້ອຍໆ ເພາະວ່າມັນຍັງບໍ່ຮອດມື້ມັນ ລູກຄ້າຍັງບໍ່ຄ່ອຍຫຼາຍ. ແຕ່ວ່າກະມີຄົນບອກຕໍ່ ບອກຕໍ່ລະ. ກະໜ້າຈະໄດ້ຢູ່. ມື້ນີ້ອາກາດທາງຝັ່ງລາວເຮົາກະຄືວ່າລົມວອຍໆເນາະ ໃກ້ແມ່ນ້ຳຂອງເນາະ ເຢັນໆເນາະ. ແມ່ນ ເຢັນໆ. ເປັນຈັ່ງໃດຊ່ວງນີ້ ໂຊນໃດຂອງເຮົາມີຈັກແມັດນີ້? ກະໜ້າຈະປະມານ 4 ແມັດ. ຍາວນະ. ຍາວ 4 ແມັດ. ບໍ່ ກວ້າງປະມານ 4 ຫາ 5 ແມັດ ແລ້ວກະຍາວນີ້ປະມານເກືອບເດ ຍາວເຕີບ ກະບໍ່ແນ່ໃຈວ່າ 8 9 10 ແມັດ. ແມ່ນບໍ່? ຂໍຖາມແດ່ໄດ້ບໍ່? ຄ່າເຊົ່າພື້ນທີ່ໂຕນີ້ຫັ້ນແພງບໍ່? ປີນີ້ບໍ່ແພງ ຂະເຈົ້າໃຫ້ແມັດໜຶ່ງລະ 5 ແສນ. ແມັດໜຶ່ງລະ 5 ແສນ. ແມ່ນ. ອຸ້ຍ ແຕ່ລະປີແພງບໍ່? ແຕ່ລະປີໜ້າຈະແພງ ເພາະວ່າອັນນີ້ຂາຍກັບປີແລກ ແຕ່ວ່າຂະເຈົ້າວ່າປີນີ້ນະ ໂຊກດີ ເພາະວ່າມັນບໍ່ແພງ. ປີນີ້ລາຄາຖືກພີ່ນ້ອງ ມາເລາະມາຊື້ເຄື່ອງຫຼາຍໆເນາະ ແບບຄ່າເຊົ່າຖືກ. ແມ່ນ. ສິນຄ້າກໍຈະຖືກ ຄົນກໍຈະມາເລາະຫຼາຍເນາະ. ເລີຍຂາຍຖືກໄດ້. ຂາຍຖືກໄດ້. ສິນຄ້ານີ້ແມ່ນມີຫຍັງແດ່ຕົວເອງ? ເລີ່ມຕົ້ນ 59. ແມ່ນ. ອີ່ຫຍັງ 59? ເຄື່ອງເສື້ອຜ້າເລີ່ມຕົ້ນ 59. ວ່າຢາກໄດ້ໂຕນີ້. ໂຕນີ້ກະມີໄດ໋ນີ້ ໄປເລືອກເອົາ. ຢາກໄດ້ ປະມານຫົກເກົ້າພັນ. ຢາກໄດ້ໂຕນີ້ເລີຍ. ເຊີນໃຫ້ເລີຍໄດ້ບໍ່? ອັນນີ້ແມ່ນໂຊນຂອງນ້ອງນາງໝົດເລີຍແມ່ນບໍ່? ແມ່ນໆ. ນ້ອງນາງຂາຍເປັນເສື້ອຜ້າສະໄຕໃດ? ເປັນສະໄຕແບບໄວລຸ້ນ ໄວລຸ້ນ ແລ້ວກະທຸກໄວປະມານ 30 35 30 40 ວ່າຈັ່ງຊັ້ນ ບາງຄົນໄວລຸ້ນ ຖ້າເປັນຊົງຢີນພວກຫຍັງຫັ້ນນະ ມັນກະມີເກືອບທຸກລຸ້ນ. ວ່າ ແມ່ນ. ຄືນ້ອງນີ້ຢາກເປັນໄວລຸ້ນຄືນ້ອງນາງນີ້ ຊ່ວຍຈັດໃຫ້ແດ່ໄດ້ບໍ່? ມີ ມີ ເອົາຈັກຊຸດໜຶ່ງ ດຽວເບິ່ງວ່າຊິໝົດເງິນເທົ່າໃດ. ໄດ້ ເອົາລອງດູ. ໄດ້. ນີ້ໃຫ້ເຈົ້າຂອງຮ້ານເພິ່ນເລືອກໃຫ້ເລີຍ. ມັກສະໄຕຄືເພິ່ນນີ້ ໂດຍ ຊົງຢີນກ່ອນ. ໂດຍ ລອງມາປ່ຽນລຸກເບິ່ງ ໃຫ້ນ້ອງນາງເພິ່ນເລືອກໃຫ້ເນາະ. ອັນນີ້ກໍເປັນຮ້ານໝູ່ເນາະ ເພິ່ນກໍເປີດຮ້ານຢູ່ທີ່ທ່າແຂກນີ້ແຫຼະ. ອັນນີ້ເພິ່ນກໍມາຕັ້ງບູດ. ປົກກະຕິນີ້ເພິ່ນຂາຍເຄື່ອງຢູ່ໃສ? ຢູ່ອັນຮ້ານຢູ່ບ້ານເຫຼົ່າໂພໄຊ. ບ້ານເຫຼົ່າໂພໄຊ. ຢູ່ແຖວບ້ານເຫຼົ່າ ກາຍໂຮງຮຽນອັນ ມອນຕົ້ນຈອມແຈ້ງໄປໜ້ອຍໜຶ່ງ. ບ້ານເຫຼົ່າແຖວໂຮງຮຽນຈອມແຈ້ງ. ພີ່ນ້ອງ ອັນນີ້ຊົງຢີນຂາຍເທົ່າໃດ? ຊົງຢີນເຮົາຂາຍ 95 ເປັນງານປ້າຍເດ້ນີ້. ມືສອງຫວາ? ມືໜຶ່ງ. ມືໜຶ່ງ ມືໜຶ່ງຂາຍເກົ້າ. ອັນນີ້ຊື້ຜ້າມາແຕ່ໃສ? ຈີນ. ໂອ້ ອຸ້ຍ ໂອເຄເລີຍໄດ໋ ແພດີເລີຍໄດ໋. ນີ້ຜ້າດີເລີຍ ອັນນີ້ກໍໃສ່ຄືກັນນີ້ນະ. ນີ້ບໍ່? 95 ເປັນເງິນທາງຝັ່ງໄທກໍປະມານ 100 ປາຍບໍ່ ຮອດ 200 ເນາະ. ແມ່ນ. ຖືວ່າລາຄາຈັບຕ້ອງໄດ້ເນາະ ເພາະວ່າຄ່າ ເຂົາເອີ້ນເງິນເດືອນອີ່ຫຍັງປະມານນີ້ ເລີ່ມຕົ້ນຢູ່ລາວກໍປະມານ 4-5 ພັນເນາະພີ່ນ້ອງເນາະ. ລາຄາ ເອົາ ເພິ່ນເລືອກໃຫ້ເຂົາເລີຍເດີ ເຂົາມັກຊົງຂາຍາວໆ. ໃນທີ່ສຸດກໍເລືອກໄດ້ແລ້ວພີ່ນ້ອງເອີຍ. ຊົງໂຕນີ້ເທົ່າໃດ? 95,000. 95,000. ອັນນີ້ເດ? 59. 59. ສອງໂຕນີ້ເທົ່າໃດນະ? ແມ່ນ 154,000. 154,000 ປະມານ 220 ບາດ. ແມ່ນ. ໂອ້ ປະມານນີ້. ໄດ້ທັງເສື້ອໄດ້ທັງຊົງເລີຍພີ່ນ້ອງ. ຜູ້ໃດມາທ່ຽວກໍມາແວ່ອຸດໜູນສາວນາງເລີຍເດີພີ່ນ້ອງເນາະ. ຄັນຫາກວ່າລືມເຄື່ອງ ມາກັບຊູ້ກັບແຟນ ຫຼືວ່າມາກັບຜູ້ສາວກໍມາເປໄດ້ຢູ່ຮ້ານເດີ. ລາຄາໜ້າຮັກແຮງເລີຍ. ຂອບໃຈເດີ. ໃສ່ຖົງໃຫ້ນ້ອງເລີຍແດ່. ໂອເຄ. ສິ່ງທີ່ຕ້ອງມີທຸກງານບຸນເນາະພີ່ນ້ອງ ນັ້ນກໍຄືເຂົ້າຫຼາມ ປີ້ງໄກ່ ໄຂ່ປີ້ງເນາະ. ດຽວມາເບິ່ງວ່າປີນີ້ເພິ່ນຂາຍຈັ່ງໃດເນາະ. ຊິໄດ້ເຂົ້າກຳເຂົ້າຂາວ. ອີ່ແມ່ເພິ່ນກຳລັງເລືອກເລີຍ. ຂາຍຈັ່ງໃດນີ້ແມ່? 30,000. 30,000 ບັ້ງໜຶ່ງ ຫຼືສາມບັ້ງ? 30,000 ນີ້ຕໍ່ຫຍັງແມ່? 30,000. ນີ້ສອງມັດ ອັນນີ້ລະ 50 ນີ້. ເອົາ ເຂົ້າກຳບໍ່? ມັດລະ 30,000 ບັ້ງລະ 10,000 ກີບ. ແມ່ນແຫຼະ ຖືກອັນໃດ? ໂອ້ ແຊບໄດ໋ ເຮັດເອງ. ແໝ ມັດໜຶ່ງ 30,000 ເນາະພີ່ນ້ອງ ຕົກບັ້ງລະ 10,000 ກີບ. ອັນນີ້ເປັນເຂົ້າຂາວເນາະ ມີເຂົ້າຂາວກັບເຂົ້າກ່ຳ. ກະທິສົດບໍ່ ຫຼືວ່າກະທິຫຍັງ? ກະທິກ່ອງ. ແຕ່ກະທິກໍອັນນີ້ເຮົາບໍ່ເຫັນເນາະ ຄະແນນມັນບໍ່ບູດເນາະ. ຊິມເລີຍໄດ້ບໍ່? ມັນຍັງໃໝ່ ມັນຍັງບໍ່ບູດ. ມາ ຂໍກິນໄດ້ແມ່. ໃຫ້ເພິ່ນອັນນັ້ນແຫຼະ ທັບໃຫ້ເລີຍແຫຼະ. ເອົາ ທັບໃຫ້ແດ່ບັ້ງ. ແກະໃຫ້ແດ່ ແກະໃຫ້ແດ່. ເອົາເຂົ້າກ່ຳເດີ. ເອົາເຂົ້າກ່ຳເດີ. ບັ້ງດຽວໄດ໋. ເອົາ ໃສ່ໃດໆກໍໄດ້. ໄຂ່ປີ້ງເດເທົ່າໃດ? 20,000. ໄຂ່ປີ້ງ 20,000 ໄດ້ຫ້າໜ່ວຍ. ນີ້ເອົາໄຂ່ປີ້ງນຳ. ມີໄຂ່ປີ້ງ ໄຂ່ເປັດ. ເອົາເລີຍແມ່ ເອົາມາໃສ່ເລີຍ. ແມ່ກໍເຮັດເປັນບໍ່ໄຂ່ປີ້ງ? ສະບາຍດີສາວນ້ອງ. ສະບາຍດີ. FC ເຈົ້າໄດ໋ນີ້. ແມ່ນບໍ່? ແມ່ຕິດຕາມຢູ່. ສະບາຍດີ. ມາແຕ່ໃສ? ມາເລາະບຸນ. ຂໍຖ່າຍຮູບແດ່ ລູກສາວຢາກຖ່າຍຮູບນຳນີ້. ມາເລີຍ ມາເລີຍ ມາເລີຍ. ຖ່າຍຮູບນຳເອື້ອຍໄວ້ ຊິໄດ້ໂທລະສັບແອມແບເດ້. ຫຼານສາວ. ຂອບໃຈຫຼາຍໆ. ເດີ ຂອບໃຈຫຼາຍ. ກັບແລ້ວຫວາ? ກັບແລ້ວ. ຢູ່ດີມີແຮງເດີ. ເດີ ຢູ່ດີມີແຮງ ເຈີກັນໃໝ່. ຜູ້ງາມເນາະ. ຜູ້ສາວບ້ານໃດນີ້? ສີວິໄລ. ສີວິໄລ ໄກບໍ່? ບໍ່ໄກຕິເນາະ. ອຸ້ຍ ໄຊບົວທອງ. ຢູ່ໄຊບົວທອງ. ໄກບໍ່? ສີວິໄລ ຢູ່ໄຊບົວທອງ. ນຶກວ່າຢູ່ນີ້ບໍ່ແມ່ນເນາະ. ຈັກຊົ່ວໂມງ ຈັກນາທີຮອດ? ປະມານ 2 ຊົ່ວໂມງ ຫຼື 3 ຊົ່ວໂມງ. ຮະ? 2-3 ຊົ່ວໂມງເລີຍຫວາ? ກໍມາແຕ່ໄທແລ້ວກໍແວ່ຫຼິ້ນບຸນເລີຍ. ໂອ້ ເອົາ ເປັນຄືມາແຕ່ໄທ? ໄປເຮັດວຽກຢູ່ໄທມາ. ໂອ້ ໄປເຮັດງານ ໄປເຮັດງານຢູ່ໄທ. ໂດຍ. ມາທ່ຽວບ້ານເຮົາຕໍ່ເນາະ. ໂດຍ ທ່ຽວມ່ວນໆເດີ. ຂອບໃຈ. ໂດຍ ເອົາອອກຢູທູບນຳເລີຍມື້ນີ້ນະ. ອັນນີ້ໂປຣໂມດຫາສຸດແລ້ວນີ້ ລາວຕື່ມໃຫ້ນີ້. ໄປ ມາ ມາ ມາ. ໄຂ່ໜ່ວຍໜຶ່ງໄດ້. ເພິ່ນຕື່ມໄຂ່ໃຫ້ພ້ອມ. ຕື່ມໄຂ່ ມາ ໜ່ວຍໜຶ່ງ. ຕື່ມ ໄດ້ຫຼາຍ ໆ. ໂອ້ຍ ພີ່ນ້ອງມາເດີເນາະ ອາຫານການກິນບ້ານເຮົາຫຼາກຫຼາຍເນາະ ລາຄາກໍບໍ່ໄດ້ແພງເນາະ. ມັນໆເຮງໆເດີ. ເຂົ້າຫຼາມເຂົ້າໜຽວນີ້ກໍບັ້ງ 10,000 ເນາະ. ເຮົາກໍເບິ່ງຢູ່ນະ. ແມ່ນບໍ່? ແມ່ນແຫຼະ. ນີ້ເອົາອອກຢູທູບນຳເລີຍ. ຂໍຊິມແດ່ເດີບາດນີ້. ແຊບນະ. ຕາແຂກນີ້ບໍ່ແມ່? ຢູ່ຕາແຂກ. ຢູ່ໃສ? ຢູ່ຫຼັກ 3 ນີ້ແຫຼະ. ຫຼັກ 3 ຫວາ? ໂດຍ. ແລ້ວປົກກະຕິຂາຍຢູ່ໃສ? ຂາຍຢູ່ຫຼັກ 3 ຂາຍເຂົ້າຕົ້ມຂະໜົມທຳມະດາ. ອໍ ແລ້ວເອົາມາຂາຍຢູ່ນີ້. ໂດຍ. ເອົາໂຕເຫຼືອຈາກຢູ່ຫັ້ນແລ້ວມາຂາຍຢູ່ນີ້. ບໍ່ແລ້ວ ເຮັດໃໝ່ເລີຍ. ເຮັດໃໝ່ຄູ່ມື້ເລີຍເນາະ. ເວົ້າຂາຍດີເນາະ. ຊິໄດ້ຂາຍໝານ. ແຊບເດ້ ໃໝ່ໆ ແລ້ວກໍລາວໃສ່ເຜືອກນຳ. ແມ່ນ ໃສ່ເຜືອກຈີນ. ເອີ ຫອມນະ. ຫອມ ຫອມ ຫອມ. ແລ້ວເຈົ້າເປັນນັກຮ້ອງຫວາ? ແມ່ນ. ຮ້ອງຢູ່ໃສ? ຮ້ອງຕາມຫ້ອງຕາມຫຍັງນີ້ແຫຼະ. ຫວາ? ວົງອີ່ຫຍັງ? ຢູ່ວົງນ້ອງເນີຍ ໄປນຳວົງນ້ອງເນີຍກັບວົງບ່າວດູ. ໂອ້ ມີງານຢູ່ໃສບໍ່ໄວໆນີ້? ມື້ນີ້ ໄປຮ້ອງຢູ່ໃສ? ວັນທີ 29 ດອງຢູ່ນ້ຳໂຊກ. ອໍ ໂອ້ຍ ເປັນສິນລະປິນພີ່ນ້ອງເອີຍ. ອີກບາດໜຶ່ງ ອີກບາດໜຶ່ງ. ໂອເຄ ຂອບໃຈ. ຂອບໃຈເດີ. ເຫັນຜູ້ໃດກໍຍັງງາມຄືເກົ່າ. ເຈົ້າຂອງແຮງງາມ ກິນເຂົ້າຫຼາມໄປໝົດເຄິ່ງບັ້ງເລີຍພີ່ນ້ອງເອີຍ. ແຊບຫຼາຍ ແຊບຫຼາຍເນາະ ເລາະກິນເຂົ້າກິນນ້ຳ. ມື້ນີ້ກໍຖືວ່າເລາະມ່ວນຢູ່ພີ່ນ້ອງ ຄົນຍັງບໍ່ທັນຫຼາຍ ອາກາດກໍເຢັນວອຍໆ. ຜູ້ໃດມາກໍຂ້າມມາກໍໃສ່ເສື້ອແຂນຍາວ ແລ້ວກໍຮັກສາສຸຂະພາບກັນແດ່ເດີພີ່ນ້ອງເດີ ອາກາດເຢັນດີ. ແລ້ວກໍຊິໄດ້ຂໍຕົວອອກໄປກ່ອນເນາະ ງານເພິ່ນກໍເລີ່ມດຳເນີນໄປເລື້ອຍໆເນາະ ກໍຈົນຮອດວັນທີ 2 ເລີຍແຫຼະ. ຄັນຫາກວ່າແລ້ວບຸນພະທາດແລ້ວ ຫຼືວ່າແລ້ວບໍ່ແລ້ວກໍຂ້າມມາຫຼິ້ນໄດ້ເນາະ ເພາະວ່າບ້ານເຮົາກໍໃກ້ຄຽງກັນ ແລ້ວກໍຈັດງານພ້ອມກັນ. ສະບາຍດີສາວໆ ສາວບ້ານໃດເນາະນີ້? ສາວບ້ານໃດ? ທ່າແຂກ ແຂວງຄຳມ່ວນ. ມື້ນີ້ມາໄດ້ຫຍັງກິນແດ່? ໄດ້ຫຍັງແດ່ແລ້ວ? ຍັງບໍ່ທັນໄດ້ຫຍັງເລີຍ. ຍັງບໍ່ທັນໄດ້ຫຍັງເລີຍ. ຢາກໄດ້ຫຍັງມື້ນີ້? ເປົ້າໝາຍ. ເປົ້າໝາຍໜ້າຈະຂອງກິນ. ຂອງກິນບໍ? ມີຮ້ານໃດແນະນຳເອື້ອຍແດ່ໄໝ ແຊບໆແຖວນີ້? ຍັງຄິດບໍ່ອອກ. ຍັງເລາະເລີຍໆເນາະ. ໂດຍ ເຊີນຊວນທຸກຄົນມາທ່ຽວງານບຸນບ້ານເຮົາແດ່ໄວ້. ຊວນທຸກຄົນມາຫຼິ້ນບຸນທາດເມືອງເກົ່າ. ໂຄດຕະບອງ. ໂດຍ ມາຫຼິ້ນກັນຫຼາຍໆເດີ. ມາຫຼິ້ນກັນຫຼາຍໆ. ຊື່ຫຍັງເນາະນີ້? ຊື່ແກ້ວ. ຊື່ມິວ. ຊື່ມິວເດີ. ຮຽນຫ້ອງໃດແລ້ວ? ຮຽນ ມ.6. ມ.6 ຄືກັນນີ້ບໍ່? ໂດຍ ອັນນີ້ເປັນເອື້ອຍ. ເປັນເອື້ອຍບໍ່? ໂດຍ ອຸ້ຍ ຈິ້ມລິ້ມ ຄິດວ່າລຸ້ນດຽວກັນ. ໂດຍ ມາທ່ຽວກັນຫຼາຍໆເດີພີ່ນ້ອງ. ບາຍບາຍ. ມື້ນີ້ກໍຊິໄດ້ຂໍຕົວໄປກ່ອນເດີ. ສະບາຍດີພີ່ນ້ອງ ແລ້ວພົບກັນຄລິບໜ້າ.